ເປີດຄລິບເປີດພາບອອກມາມື້ນີ້ພີ່ນ້ອງເອີຍ ນ້ຳເບິນໆຢູ່ ມີສຽງກົບສຽງຂຽດຮ້ອງເນາະພີ່ນ້ອງເນາະ. ຝົນຕົກມື້ວານນີ້ພີ່ນ້ອງເອີຍ ທັງຟ້າທັງຝົນຕົກກະໜ່ຳມື້ວານນີ້. ອອກມາທາງທົ່ງໄຮ່ທົ່ງນາພີ້ອີກແລ້ວມື້ນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີເດີເນາະ ປ້າລຸງ. ອອກຝົນຕົກລົງມາກະຄັນນາກະຂາດໂລດເດ້ພີ່ນ້ອງເອີຍ. ປ່ອງນີ້ແຮງໃຫຍ່ ປ່ອງນີ້ ໂອ້ ເທີ ເຮັດຜູ້ດຽວບໍ່ໄດ້ດອກ ຕ້ອງຖ້າບ່າວວຽງຢຸດງານພຸ້ນແຫຼະ ຊິປານໄດ້. ເກີນ ຕົກບາດໃດຂາດບາດນັ້ນ. ສະບາຍດີເດີເນາະ ໃຫຍ່ເກີນ. ເຫັນວ່າ ເຈີນມື້ຄືນນີ້ ຕ້ອງລໍຖ້າບ່າວວຽງເພິ່ນຢຸດງານສາກ່ອນ ຈັ່ງມາປາດນຳກັນ. ໂຕນີ້ໄດ້ນ້ອຍ ໂຕນີ້ ອັນນີ້ກໍເປັນຕາກ້ານີ້ພີ່ນ້ອງເອີຍ. ອີກມື້ອື່ນມື້ຮືເຮົາກໍຊິອອກມາຫວ່ານ ຫວ່ານກ້ານຳ. ໂອ້ ໄດ້ຂາດປານນັ້ນເນາະ. ພາຍຸທຳມະຊາດ. ຍ່ຽງ ເຫັນຢູ່ບໍ່ກ້ອງກະພີ່ນ້ອງເອີຍ ຍ່ຽງກະເສັງຢູ່. ຂາຄ້ຳມັນ ຂາກ້ອງມັນບໍ່ຢາກດີ. ຕົກແດ່ ບໍ່ຢາກຕົກແດ່ ກະແບບນີ້ແຫຼະ. ຝົນຕົກມາແລ້ວກະຍາກ. ດຽວລົງໄປຫາເລາະເບິ່ງທາງລຸ່ມກ່ອນບາດນີ້ພີ່ນ້ອງເອີຍ. ຈັກເຂົ້ານາຫວ່ານນ້ຳຖ້ວມພະແວ່ຢູ່ບໍ່ຈັກ. ດຽວລົງໄປຫາເລາະເບິ່ງ. ນ້ຳປາດ ຂະໜາດວ່າຕົກບໍ່ໄດ້ເຫິງປານໃດເດ້ນີ້. ຂາດອີກບໍ່ນ້ຳຫັ້ນ? ໄປເບິ່ງກ່ອນ ຢູ່ຢູ່ບໍ່? ນ້ຳບ້ານໄຫຼລົງມາເນາະພີ່ນ້ອງ. ຝົນຕົກເລັກນ້ອຍກະນ້ຳຫຼາຍ ນ້ຳບ້ານໄຫຼລົງມາ. ຄົນຄືຊິເຮັດກ້າຫຼາຍຢູ່ບາດນີ້ ຝົນຕົກເດ້. ນ້ຳຖ້ວມດິບແລ້ວບໍ່ນໍ ກ້ານີ້ ນາຫວ່ານນີ້. ຈັກນ້ຳຖ້ວມແລ້ວບໍ່ຈັກ. ມື່ນໆ ຂ້ອຍຊິລໍຫຼາຍ ມາກໍຂອດຄະນາເດີ ເບິ່ງ ຂອດຄະນາເດີ. ແຕ່ຫ້ອຍໝາຂອດຄະນາພີ່ນ້ອງເອີຍ. ໝາເປັນຄົນຂອດ ຄົນເປັນຄົນປາດ. ຖ້ວມດິບ ຖ້ວມດິບເລີຍ. ໂອ້ ໂອ້ ບ່າວວຽງລາວເປັງ ທາດໂຕຕະຕາດຢູ່ ທາງນ້ຳ ລາວເປັງອອກ. ນ້ຳຖ້ວມ ເພິ່ນໃຊ້ທໍ່ສູງພີ່ນ້ອງເອີຍ ບ່າວວຽງເພິ່ນໃຊ້ທໍ່ສູງ ມັນເປັ່ງບໍ່ໄດ້ໂຕນີ້ ເພາະວ່າທໍ່ມັນສູງ ເພິ່ນໃຊ້ເຂີນໂພດ. ໄຮ່ນີ້ກໍບໍ່ໄດ້ມີນ້ຳໄດ໋ ໄຮ່ນີ້ ພໍດີເນາະ ໄຮ່ນີ້ ເນີ້ຍ ສ່ຳວ່ານ້ຳບໍ່ເຂົ້າກະ ເພາະວ່າມື້ວານນີ້ຝົນມັນກະບໍ່ໄດ້ເຫິງນະ ຕົກຢູ່ແຕ່ບໍ່ເຫິງ. ເຮົາຫວ່ານຜົງເນາະພີ່ນ້ອງ ຫວ່ານຜົງໂລດ ຝົນຕົກລົງມາຖືກໂລດ ມັນກັ່ນ ກົກເຂົ້າລົ້ມຢູ່ ດິນຊາຍມັນຍຸບ. ເບິ່ງເອົາສະພາບໄຮ່ນາພີ່ນ້ອງເອີຍ ໂອ້ຍ ຝົນຕົກບາດໃດ ຢາກໃຫ້ຕົກແດ່ ບໍ່ຢາກໃຫ້ຕົກແດ່ ຕົກມາບາດໃດກໍຕ້ອງທຳໃຈແບບນີ້ແຫຼະນີ້. ຄັນນາກະ ມັນເປັນນາດິນຊາຍ ຖ້າບໍ່ໃຫ້ຕົກ ບັດບໍ່ຕົກພັດແຫ້ງ ກ້າບຸ້ງແຫ້ງ ແນວໃດກໍບໍ່ດີເນາະ. ເພິ່ນໃສ່ທໍ່ເຂີນເດ້ ຕົວນັ້ນກໍເຂີນ ນ້ຳບໍ່ໄດ້ນັ້ນ ຖ້າບໍ່ແມ່ນນ້ຳຂຶ້ນສູງອີ່ຫຼີຈັ່ງຊິໄຫຼ. ທໍ່ມັນສູງ. ລຸ່ມພຸ້ນແຮງຄັກພີ່ນ້ອງເອີຍ ໄຮ່ທີ່ບ່າວວຽງເຮັດຫຼ້າລຳ ຫຼ້າສຸດນະ ເຮັດນຳຫຼັງນະ ດຽວລົງໄປເວິນໆຢູ່ ມີແຕ່ນ້ຳ ເຂົ້າເພິ່ນຍັງບໍ່ທັນໄດ້ອອກຢູ່. ສ່ຳເປັ່ງນ້ຳບໍ່ຕົກກະຢ້ານແຕ່ເນົ່າຫັ້ນແຫຼະເນາະພີ່ນ້ອງ. ມື້ນີ້ພາອອກມາຊົມຢູ່ທົ່ງໄຮ່ທົ່ງນາເດີເນາະພີ່ນ້ອງເນາະ. ບັນຍາກາດຕອນນີ້ກະຄຶ້ມໆຢູ່ ຄຶ້ມໆ ຝົນກະໜ່ຳລົງມາອີກນີ້ກະປາດເຖາະ ບໍ່ເປັນຕາເບິ່ງເລີຍທີບນີ້. ພຸ້ນນະ ຄັນໄຮ່ຄັນນາ ນ້ຳເຊາະນ້ຳທັງ ໂອ້ຍ ພີ່ນ້ອງເອີຍ ຈັກຄວາມຊິເວົ້າຊິວ່າ ບໍ່ຢູ່ບໍ່ຫຍັງເລີຍນີ້. ໂອ້ ມັກຂາດອີ່ຫຼີເດ້. ອອກເບິດແລ້ວເນາະພີ່ນ້ອງ. ນີ້ແຫຼະ ເວລາດິນມັນຍຸບ ດິນມັນຍຸບແລ້ວ ຕົ້ນເຂົ້ານະ ມັນຊິລົ້ມແບບນີ້ ວ່າມັນເປັນດິນຜົງເນາະ ດິນຜົງແລ້ວ ບາດນີ້ດິນມັນຍຸບ ດິນຍຸບແລ້ວເຮັດໃຫ້ຕົ້ນເຂົ້າລົ້ມ. ແມ່ນ້ອງວິຊິພາລົງໄປເບິ່ງໄຮ່ລຸ່ມພຸ້ນພີ່ນ້ອງເອີຍ ຈັກຊິລອດບໍ່ລອດໄຮ່ລຸ່ມພຸ້ນນະ ເພາະວ່າມັນຈະເປັ່ງນ້ຳຍາກແດ່ ໄຮ່ລຸ່ມພຸ້ນນະ. ນ້ຳມັນ ເຂົາເຈົ້າບໍ່ຢາກຄ່ອຍໄລ່ນ້ຳ ເຂົາເຈົ້າຊິຕຸນໄວ້ລຳໃນບັດນີ້. ນາເຈົ້ານັ້ນກະ ລາວເພິ່ງຈະຢອດໄປມື້ວານນີ້ພີ່ນ້ອງເອີຍ. ຖ້າມັນເປັ່ງນ້ຳບໍ່ຕົກແບບນີ້ກະຕ້ອງຍາກຢູ່ແຫຼະ ສອງສາມມື້ໄປກະ ຖ້າເປັ່ງບໍ່ຕົກກະຢາກເນົ່າແຫຼະ. ໃຫ້ກວດນ້ຳສະໝຸດທະເລ ນ້ອງເອີຍ ຖ້າສອງສາມມື້ເປັ່ງບໍ່ໄດ້ນີ້ ແມ່ນ້ອງວິວ່າຢ້ານເຊັດຢູ່ແລ້ວນີ້. ເພາະວ່າມັນຍັງບໍ່ທັນໄດ້ແຕກອອກເບິດ ໄຮ່ນີ້ນະ ພຸ້ນ ມັນອອກແບບມະຍ່ອມມະແຍ່ມ. ຶກໆເນາະ ນ້ຳກະມາບາດດຽວ. ຖ້າເຫິງແດ່ນັ້ນແຮງ ບໍ່ໃຫ້ເວົ້ານະ ແຖວນີ້ຖ້ວມຄັນເບິດທີບ. ເຈົ້ານັ້ນເພິ່ນກະຢອດຄືກັນພີ່ນ້ອງເອີຍ ເພິ່ນຢອດມື້ວານນີ້ເນາະ ເຈົ້ານະ ເພິ່ນເວິ່ນຄືກັນ ເພິ່ນກະ ຂອງເຮົາຫາກຳລັງອອກມາແບບນີ້ແຫຼະ ພໍລອງພໍແດງ ໃຫ້ເຮັດນຳຫຼັງລ່າສຸດ. ໄປເບິ່ງທາງກ່ອນພີ່ນ້ອງເອີຍ ວ່ານ້ຳມັນໄຫຼຢູ່ບໍ່ ຕ້ອງລະບາຍອອກແຫຼະ. ຫຼາຍເຕີບເດ້ນີ້ນ້ຳ ພຸ້ນ ລົ້ນ. ທໍ່ວະ ທໍ່ຢູ່ນີ້ວະ ປາກທໍ່ ນ້ຳຖ້ວມນາ ຕົກບາດໃດກະແຫ້ງພີ່ນ້ອງເອີຍ. ປີນີ້ ຝົນປີນີ້ນະ ຕົກດຸ່ນໃດກະແຫ້ງ ຖ້າບໍ່ຕົກກະຄືບໍ່ຕົກເລີຍ ຖ້າເພິ່ນຕົກແລ້ວກະຄືແຫ້ງເລີຍ. ປາກທໍ່ພີ່ນ້ອງເອີຍ ເປັ່ງລົງນາ ເປັ່ງລົງນາເຂົາເຈົ້າ ເປັ່ງຕໍ່ໆກັນລົງໄປເລີຍ. ໂອ້ໂທ້ ດີທີ່ແຕ່ບໍ່ມີກ້າພີ່ນ້ອງ ຖ້າມີກ້ານີ້ກະລຳເບິດເລີຍແຖວນີ້ ເພາະວ່າເຮົາເຮັດກ້າຫຼ້າປີນີ້ ໃຜກະຍັງມີກ້າ ຂາດແຕ່ກ້າ. ປານກັບບ່າວວຽງມື້ນັ້ນພີ່ນ້ອງ. ຫວັງວ່າຊິຢູ່ເດີເນາະ. ຂຶ້ນໄປຫາປານທາງເທິງພຸ້ນບັດນີ້ພີ່ນ້ອງເອີຍ. ຂຶ້ນໄປຫາປານຄັນທາງເທິງພຸ້ນ. ເຊົ້ານີ້ບ່າວວຽງເພິ່ນກໍອອກມາ ອອກມາແຕ່ເດິກໆພຸ້ນແຫຼະ. ມື້ວານນີ້ບໍ່ໄດ້ອອກມາພີ່ນ້ອງເອີຍ ສຽງຟ້າຮ້ອງຟ້າຫຼັງແຮງ ແມ່ນ້ອງວິກໍຢ້ານ ເລີຍບໍ່ໄດ້ອອກມາມື້ວານນີ້ ຢ້ານນອນດີຢູ່ໃນເຮືອນພຸ້ນ. ໄຟກໍດັບອີກ ດັບຕັ້ງແຕ່ 4 ໂມງ ມື້ວານນີ້ໄຟນະ ປານນີ້ຍັງບໍ່ມາຢູ່ພີ່ນ້ອງເອີຍ. ຕອນນີ້ກໍຈັກໂມງ 8 9 ໂມງແຫຼະ ຕອນທີ່ແມ່ນ້ອງວິອອກມາ ຍັງບໍ່ທັນໄດ້ມາຢູ່ໄຟ. ຖ້າແບບນ້ຳບໍ່ລົງກະຊິປະມານນີ້ເນາະພີ່ນ້ອງ ນ້ຳກະ ແຕ່ວ່າຖືກແຖວນ້ຳລົງມາຫຼາຍກະເຕັມປະເວິນຊີ້ເດ້. ຖ້ານ້ຳໄຮ່ນານ້ຳບໍ່ເຂົ້າກະ ເພາະວ່າຝົນມັນກະແຮງຢູ່ ແຕ່ບໍ່ໄດ້ເຫິງ. ຖ້າເຫິງເປັນເຖິງ 2-3 ຊົ່ວໂມງນະ ປ້າ ແຮງຖ້ວມທີບ ບໍ່ເຫັນຫຍັງແບບນີ້. ອອກຄັກແລ້ວໂຕນີ້ ໂຕນີ້ເຮົາຫວ່ານກ່ອນເນາະ ໂຕນີ້ເຮົາຫວ່ານກ່ອນເລີຍ. ເບິ່ງພີ່ນ້ອງ ພັງເບິ່ງພຸ້ນນະ ພັງເບິ່ງສະພາບອາການມັນພຸ້ນນະ. ຖ້າວ່າຝົນບໍ່ຕົກບໍ່ແລງ ມື້ອື່ນມື້ຮື ມີແຕ່ຊິໄປຫາຊື້ປຸຍ ຫາຊື້ປຸຍມາຢອດໃສ່ບາດນີ້ ມັນຈະໄດ້ທັນ ຫາຊື້ປຸຍມາຢອດໃສ່ໃຫ້ມັນຂຶ້ນໄວໆເນາະພີ່ນ້ອງ. ພໍນ້ຳຖ້ວມມາແບບນີ້ແຫຼະ ເຮົາຕ້ອງເລັ່ງແຫຼະ ເລັ່ງໃຫ້ມັນຍາວໄວ. ຂາດແຕ່ປຸຍ ແຕ່ ໄປຫາປຸຍມາໃສ່ ໃຫ້ມັນແຕກຂຶ້ນໄວໆ. ບ່າວວຽງເພິ່ນກໍເວົ້າແຕ່ວ່າຊິຊື້ມາໃຫ້ ຊື້ມາໃຫ້ ກໍຍັງບໍ່ຊື້ມາເທື່ອເດ້ພີ່ນ້ອງເອີຍ ປຸຍກະ ແມງວີບອກແຕ່ເຫິງເດ້. ປ້າ ຮອຍງົວກໍພໍຮອຍງົວເນາະ ເຂົາເຈົ້າກໍຍັງບໍ່ທັນໄດ້ຜູກຢູ່ງົວກະ. ໄຮ່ນີ້ຊິທໍ່ສູງ ທໍ່ສູງແດ່ເລີຍ ນ້ຳເລີຍນານລົງມາໄຮ່ນີ້. ເຫັນສະພາບ ເຫັນສະພາບຄັນໄຮ່ຄັນນາ ເມື່ອຍອີກແລ້ວພີ່ນ້ອງເອີຍ. ຢາກໃຫ້ຕົກ ພໍຝົນຕົກ ແຕ່ກໍຕ້ອງທຳໃຈອີກ ເພາະວ່າຝົນຕົກແລ້ວຝົນຕົກແຮງໂລດເດ້. ຖ້າຝົນຕົກແບບພໍດີຫ້ວຍພໍດີດິນກະຊິນັ້ນຢູ່ ຊິບໍ່ປານໃດ ເລື່ອງຄັນໄຮ່ຄັນນາກັນເນາະ. ວ້າ ມາ ເຮົາຊິເສີມຂຶ້ນບ່ອນນີ້ພີ່ນ້ອງເອີຍ ເພາະວ່ານ້ຳນາພໍ່ຕູ້ນີ້ມັນລົ້ນມາເນາະພີ່ນ້ອງ. ຕົວນີ້ມັນຕ່ຳຢູ່ນີ້ ຕົວນີ້ມັນຕ່ຳ ຕ່ຳແລ້ວເຮົາຊິເສີມຂຶ້ນຈັກໜ້ອຍ. ນ້ຳມັນລົງມາຄືນນີ້ ເຊາະທັງເບິດແຖວນີ້. ມັນຂາດ ລາວປ່ານເຊົ້ານີ້ມັນຂາດລົງພຸ້ນກ່ອນພີ່ນ້ອງເອີຍ. ລາວປ່ານທາງນັ້ນສູງເນາະ ລາວເຮັດທາງນາລາວສູງເລີຍ. ລາວຊິໃຫ້ລົງມາທາງນາແມ່ນ້ອງວິເດ້ນີ້ ມາທາງນາແມ່ນ້ອງວິວ່າຕ່ຳ ລາວບໍ່ໃສ່ທາງບໍ່ໃສ່ທໍ່ ນ້ຳມັນເລີຍລົງມາພີ້. ພີ່ນ້ອງເອີຍ ຄລິບນີ້ກະຈະປະມານສ່ຳນີ້ແຫຼະເດີເນາະພີ່ນ້ອງເນາະ. ແມ່ນ້ອງວິອອກມາທາງທົ່ງໄຮ່ທົ່ງນາມື້ນີ້ກະພີ່ນ້ອງເອີຍ ອອກມາຫາເຮັດວຽກທາງຄັນໄຮ່ຄັນນາຄືເກົ່າພີ່ນ້ອງເອີຍ. ຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີເນາະ ດຽວພົບພໍ້ກັນໃນຄລິບຕໍ່ໄປ. ຄລິບນີ້ກະໄປແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີເບິດທຸກຜູ້ທຸກຄົນ.